ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 4 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້ ເຊັ່ນເຄີຍມີຫຼາຍຂ່າວ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມຕົ້ນດ້ວຍຂ່າວພາຍໃນປະເທດກ່ອນ, ໂດຍເລີ່ມທີ່ຂ່າວພິທີຕ້ອນຮັບພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍພັນລະຍາ ແລະ ຄະນະ, ເຊິ່ງໄດ້ຈັດຂຶ້ນຢ່າງສົມກຽດ ແລະ ເປັນທາງການ, ຈັດຂຶ້ນຢູ່ທີ່ທຳນຽບປະທານປະເທດ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 3 ເຖິງວັນທີ 5 ກໍລະກົດນີ້. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນໃນຕອນບ່າຍວັນທີ 3 ກໍລະກົດ 2026 ທີ່ທຳນຽບປະທານປະເທດ, ໂດຍມີພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ແລະ ຄະນະທາງການ ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ. ຈາກນັ້ນ ພະນະທ່ານ ທອງລຸນ ສີສຸລິດ ໄດ້ນຳພາພະນະທ່ານ ມິນ ອອງ ລາຍ ໄປຍັງແທ່ນກຽດຕິຍົດ ເພື່ອເຄົາລົບທຸງຊາດມຽນມາ ແລະ ລາວຕາມລຳດັບ. ຫຼັງຈາກນັ້ນ, ຜູ້ບັນຊາການທະຫານກອງກຽດຕິຍົດກອງທັບປະຊາຊົນລາວ ກໍໄດ້ເຂົ້າລາຍງານ ແລະ ຮຽນເຊີນພະນະທ່ານ ມິນ ອອງ ລາຍ ກວດແຖວກອງກຽດຕິຍົດ ແລະ ສຳຜັດມືກັບຄະນະທາງການລາວ ແລະ ມຽນມາຕາມລຳດັບ. ພາຍຫຼັງສຳເລັດພິທີຕ້ອນຮັບ, ໄດ້ມີການພົບປະສອງຝ່າຍຢ່າງເປັນທາງການ ລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍຄະນະຜູ້ແທນຂອງທັງສອງຝ່າຍ ເພື່ອຕີລາຄາຄືນສະພາບການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ, ແລກປ່ຽນທັດສະນະ, ປຶກສາຫາລື ແລະ ກຳນົດທິດທາງການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສະຫະພາບມຽນມາໃນຕໍ່ໜ້າ. ໃນໂອກາດດັ່ງກ່າວ, ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງ ຕໍ່ການເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງພະນະທ່ານ ມິນ ອອງ ລາຍ ພ້ອມດ້ວຍພັນລະຍາ ແລະ ຄະນະໃນຄັ້ງນີ້, ເຊິ່ງເປັນເຫດການການເມືອງທີ່ມີຄວາມໝາຍສຳຄັນຍິ່ງ ແລະ ເປັນຂີດໝາຍປະຫວັດສາດໃໝ່ໃນການຮັດແໜ້ນ, ເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ຄວາມສາມັກຄີຮັກແພງ ແລະ ການຮ່ວມມືຖານປະເທດໃກ້ຄຽງທີ່ດີລະຫວ່າງລາວ-ມຽນມາ ທີ່ໄດ້ຮັບການທະນຸຖະໜອມ ແລະ ເພີ່ມພູນຄູນສ້າງມາຕະຫຼອດໄລຍະຫຼາຍກວ່າເຈັດທົດສະວັດ ໃຫ້ຂະຫຍາຍຕົວຂຶ້ນສູ່ລະດັບໃໝ່, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດການເລືອກຕັ້ງທົ່ວໄປ ແລະ ການຈັດຕັ້ງຄະນະລັດຖະບານຊຸດໃໝ່ຂອງມຽນມາຢ່າງຈົບງາມໃນຕົ້ນປີນີ້ ແລະ ສະແດງຄວາມຊົມເຊີຍພະນະທ່ານ ມິນ ອອງ ລາຍ ທີ່ໄດ້ຮັບໄຊຊະນະໃນການເລືອກຕັ້ງ ແລະ ໄດ້ຮັບຄວາມໄວ້ວາງໃຈຈາກປະຊາຊົນມຽນມາ ໃຫ້ດຳລົງຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ. ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາອັນປີຊາສາມາດຂອງພະນະທ່ານ ມິນ ອອງ ລາຍ, ສາທາລະນະລັດສະຫະພາບມຽນມາ ຈະໄດ້ຮັບການພັດທະນາໄປສູ່ຄວາມຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ໃນໂອກາດດຽວກັນນີ້, ພະນະທ່ານ ມິນ ອອງ ລາຍ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ຄຳເວົ້າອັນຈົບງາມ ແລະ ການຕ້ອນຮັບອັນອົບອຸ່ນຂອງພະນະທ່ານ ທອງລຸນ ສີສຸລິດ ພ້ອມດ້ວຍການນຳພັກລັດ ແລະ ປະຊາຊົນລາວໃນຄັ້ງນີ້. ໃນການພົບປະຄັ້ງນີ້, ຜູ້ນຳທັງສອງຝ່າຍໄດ້ແຈ້ງສະພາບການພາຍໃນທີ່ພົ້ນເດັ່ນຂອງປະເທດຕົນໃຫ້ກັນຊາບ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຂອງການພັດທະນາເສດຖະກິດສັງຄົມ ທີ່ສອງປະເທດຍາດມາໄດ້ໃນໄລຍະຜ່ານມາ. ທັງສອງຝ່າຍໄດ້ສະແດງຄວາມປີຕິຍິນດີທີ່ເຫັນວ່າສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນໃກ້ຊິດລະຫວ່າງລາວ-ມຽນມາ ໄດ້ຮັບການຮັດແໜ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ, ຊຶ່ງສະແດງອອກໃນການຮ່ວມມືທາງດ້ານການເມືອງທີ່ມີຄວາມໃກ້ຊິດ, ມີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງ, ສະໜັບສະໜູນຊ່ວຍເຫຼືອກັນດ້ວຍດີຕະຫຼອດມາ ແລະ ມີການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງຢ່າງເປັນປົກກະຕິ. ພ້ອມດຽວກັນນີ້, ສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມືອັນສຳຄັນໃນດ້ານຕ່າງໆ, ເປັນຕົ້ນແມ່ນ ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຕ່າງປະເທດ, ເສດຖະກິດ, ການຄ້າ, ການລົງທຶນ, ການຂົນສົ່ງ, ພະລັງງານ, ແຮງງານ, ການສຶກສາ ແລະ ດ້ານອື່ນໆ ທີ່ໄດ້ຮັບການເສີມຂະຫຍາຍເປັນກ້າວໆມາ, ພ້ອມທັງໄດ້ເຫັນດີເປັນເອກະພາບໃນ ໃນການຊຸກຍູ້ສົ່ງເສີມບັນດາຂະແໜງການທີ່ກ່ຽວຂ້ອງຂອງສອງຝ່າຍ ໃຫ້ສືບຕໍ່ປຶກສາຫາລື ແລະ ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອນຳເອົາໝາກຜົນຕົວຈິງມາສູ່ສອງປະເທດ ແລະ ປະຊາຊົນສອງຊາດ. ຜູ້ນຳທັງສອງຝ່າຍຕ່າງກໍໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຂອງກັນແລະກັນ ທີ່ໄດ້ໃຫ້ການຮ່ວມມື ສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ, ໂດຍສະເພາະແມ່ນການແລກປ່ຽນຂໍ້ມູນຂ່າວສານ, ການຮ່ວມມືດ້ານຄວາມໝັ້ນຄົງຕາມບໍລິເວນຊາຍແດນ ແລະ ການສະໜັບສະໜູນກັນໃນເວທີພາກພື້ນ ແລະ ສາກົນ. ນອກຈາກນັ້ນ, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບການພົວພັນຮ່ວມມື ແລະ ການສະໜັບສະໜູນເຊິ່ງກັນແລະກັນໃນຂອບການຮ່ວມມືທີ່ສຳຄັນຕ່າງໆ ໃນລະດັບພາກພື້ນ ແລະ ສາກົນ, ໂດຍສະເພາະໃນຂອບອາຊຽນ, ອົງການສະຫະປະຊາຊາດ, ຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ແລະ ເວທີສາກົນອື່ນໆ, ພ້ອມທັງໄດ້ແລກປ່ຽນທັດສະນະຕໍ່ສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ ທີ່ທັງສອງຝ່າຍມີຄວາມສົນໃຈຮ່ວມກັນ. ໃນຕອນທ້າຍຂອງການພົບປະ, ພະນະທ່ານ ມິງ ອອງ ລາຍ ໄດ້ເຊື້ອເຊີນພະນະທ່ານ ທອງລຸນ ສີສຸລິດ ຢ້ຽມຢາມລັດຖະກິດຢູ່ສາທາລະນະລັດສະຫະພາບມຽນມາ ໃນເວລາອັນເໝາະສົມ, ເຊິ່ງພະນະທ່ານ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍິນດີຕ້ອນຮັບຄຳເຊື້ອເຊີນດັ່ງກ່າວດ້ວຍຄວາມເຕັມໃຈ. ພາຍຫຼັງສຳເລັດການພົບປະສອງຝ່າຍ, ພະນະທ່ານ ທອງລຸນ ສີສຸລິດ ແລະ ພະນະທ່ານ ມິນ ອອງ ລາຍ ພ້ອມດ້ວຍພາກສ່ວນກ່ຽວຂ້ອງ ໄດ້ເຂົ້າຮ່ວມພິທີແລກປ່ຽນເອກະສານຮ່ວມມືຈຳນວນສອງເອກະສານຄື ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານການທ່ອງທ່ຽວ ລະຫວ່າງກະຊວງວັດທະນະທຳ ແລະ ການທ່ອງທ່ຽວ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງໂຮງແຮມ, ການທ່ອງທ່ຽວ ແລະ ວັດທະນະທຳ ແຫ່ງສາທາລະນະລັດສະຫະພາບມຽນມາ ແລະ ບົດບັນທຶກຄວາມເຂົ້າໃຈວ່າດ້ວຍການສ້າງນະຄອນມິດຕະພາບ ລະຫວ່າງນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນະຄອນຫຼວງເນປິດໍ ສາທາລະນະລັດສະຫະພາບມຽນມາ. ພ້ອມດຽວກັນນີ້ ຍັງໄດ້ເປັນສັກຂີພິຍານໃນພິທີມອບຮັບເຊຣຸມແກ້ພິດງູຈຳນວນໜຶ່ງໃຫ້ແກ່ກະຊວງສາທາລະນະສຸກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນບ່າຍຂອງວັນທີ 3 ກໍລະກົດ 2026 ທີ່ສະພາແຫ່ງຊາດ, ພະນະທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ໃຫ້ການຕ້ອນຮັບ ແລະ ພົບປະກັບພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ໃນໂອກາດຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພະນະທ່ານ ໄຊສົມພອນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງພະນະທ່ານ ມິນ ອອງ ລາຍ ພ້ອມດ້ວຍພັນລະຍາ ແລະ ຄະນະໃນຄັ້ງນີ້, ຊຶ່ງຖືເປັນປະເທດທຳອິດໃນອາຊຽນຂອງການເຄື່ອນໄຫວຕ່າງປະເທດພາຍຫຼັງດຳລົງຕຳແໜ່ງ. ການຢ້ຽມຢາມຄັ້ງນີ້ເປັນຂີດໝາຍສຳຄັນທີ່ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອທີ່ດີງາມ, ຄວາມສາມັກຄີຮັກແພງ ແລະ ການຮ່ວມມືອັນໃກ້ຊິດຖານປະເທດໃກ້ຄຽງທີ່ດີ ລະຫວ່າງລາວ-ມຽນມາ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ພ້ອມດຽວກັນນີ້, ພະນະທ່ານ ໄຊສົມພອນ ພົມວິຫານ ຍັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການຈັດການເລືອກຕັ້ງທົ່ວໄປ ແລະ ການຈັດຕັ້ງລັດຖະບານຊຸດໃໝ່ຂອງສາທາລະນະລັດສະຫະພາບມຽນມາ ຢ່າງເປັນທາງການໃນຕົ້ນປີນີ້. ພ້ອມທັງໄດ້ສະແດງຄວາມຊົມເຊີຍພະນະທ່ານ ມິນ ອອງ ລາຍ ທີ່ໄດ້ຮັບໄຊຊະນະໃນການເລືອກຕັ້ງ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກປະຊາຊົນມຽນມາ ໃຫ້ດຳລົງຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ. ໃນໂອກາດນີ້, ພະນະທ່ານ ມິນ ອອງ ລາຍ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ຄຳເວົ້າອັນຈົບງາມ ແລະ ການຕ້ອນຮັບອັນອົບອຸ່ນຂອງພະນະທ່ານ ໄຊສົມພອນ ພົມວິຫານ, ຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ແລະ ປະຊາຊົນລາວບັນດາເຜົ່າ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມສະພາແຫ່ງຊາດສະໄໝທີ 10 ແລະ ຊົມເຊີຍພະນະທ່ານ ໄຊສົມພອນ ພົມວິຫານ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກສະໄໝໜຶ່ງ. ໃນການພົບປະດັ່ງກ່າວ, ສອງຝ່າຍໄດ້ແຈ້ງສະພາບການພົ້ນເດັ່ນຂອງປະເທດຕົນໃຫ້ກັນຊາບ, ພ້ອມທັງສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງໃນການພັດທະນາເສດຖະກິດສັງຄົມທີ່ສອງປະເທດຍາດມາໄດ້ໃນໄລຍະຜ່ານມາ. ທັງສອງຝ່າຍຍັງໄດ້ສະແດງຄວາມປີຕິຍິນດີທີ່ເຫັນວ່າສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນໃກ້ຊິດລະຫວ່າງລາວ-ມຽນມາ ໄດ້ຮັບການຮັດແໜ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ, ຊຶ່ງສະແດງອອກໃນການຮ່ວມມືທາງດ້ານການເມືອງທີ່ມີຄວາມໜັກແໜ້ນ, ມີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ມີການສະໜັບສະໜູນຊ່ວຍເຫຼືອກັນດ້ວຍດີມາຕະຫຼອດ. ແລະ ການນຳຂັ້ນສູງຂອງສອງປະເທດກໍໄດ້ມີການພົບປະແລກປ່ຽນການຢ້ຽມຢາມກັນຢ່າງເປັນປົກກະຕິ ທັງໃນຂອບສອງຝ່າຍ ແລະ ໃນໂອກາດ ເຂົ້າຮ່ວມກອງປະຊຸມພາກພື້ນ ແລະ ສາກົນ. ພ້ອມກັນນັ້ນ, ສອງຝ່າຍກໍໄດ້ເຫັນດີເປັນເອກະພາບຕໍ່ທິດທາງແຜນການຮ່ວມມືກັນໃນຕໍ່ໜ້າ, ໂດຍສະເພາະແມ່ນການເພີ່ມທະວີການຮ່ວມມືລະຫວ່າງສະພາແຫ່ງຊາດລາວ ແລະ ລັດຖະສະພາສາທາລະນະລັດສະຫະພາບມຽນມາ. ນອກຈາກນີ້, ພະນະທ່ານ ໄຊສົມພອນ ພົມວິຫານ ຍັງໄດ້ຕີລາຄາສູງຕໍ່ໝາກຜົນຂອງການພົບປະປຶກສາຫາລືລະຫວ່າງສອງປະມຸກລັດໃນຕອນເຊົ້າຂອງມື້ນີ້ ແລະ ໄດ້ຢືນຢັນວ່າ ສະພາແຫ່ງຊາດລາວຈະໃຫ້ການສະໜັບສະໜູນທາງດ້ານນິຕິບັນຍັດ ແລະ ການຕິດຕາມກວດກາການຜັນຂະຫຍາຍບັນດາບົດບັນທຶກຄວາມເຂົ້າໃຈ MOU ແລະ ສັນຍາຕ່າງໆ ທີ່ລັດຖະບານສອງຝ່າຍໄດ້ລົງນາມຮ່ວມກັນ ເພື່ອຈັດຕັ້ງປະຕິບັດໃຫ້ປາກົດຜົນເປັນຮູບປະທຳ, ລວມທັງຕິດຕາມການຜັນຂະຫຍາຍຜົນການຢ້ຽມຢາມລັດຖະກິດໃນຄັ້ງນີ້ໃຫ້ເກີດດອກອອກຜົນ, ເພື່ອນຳເອົາຜົນປະໂຫຍດທີ່ແທ້ຈິງມາສູ່ປະຊາຊົນທັງສອງຊາດ. ໃນຂະນະດຽວກັນ, ພະນະທ່ານ ມິນ ອອງ ລາຍ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ສະໜິດສະໜົມ ແລະ ເຕັມໄປດ້ວຍໄມຕີຈິດມິດຕະພາບ, ພ້ອມທັງມີຄຳເຫັນສະໜັບສະໜູນໃຫ້ສະພາແຫ່ງຊາດມຽນມາ ແລະ ລາວ ສືບຕໍ່ຊຸກຍູ້ລັດຖະບານຂອງທັງສອງປະເທດ ໃນການຈັດຕັ້ງປະຕິບັດບັນດາບົດບັນທຶກຄວາມເຂົ້າໃຈ ແລະ ສັນຍາຕ່າງໆ ທີ່ສອງຝ່າຍໄດ້ລົງນາມຮ່ວມກັນ ເພື່ອສົ່ງເສີມການພົວພັນຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນລະຫວ່າງສອງປະເທດ ໃຫ້ໄດ້ຮັບການຂະຫຍາຍຕົວຍິ່ງຂຶ້ນ, ສົມຄູ່ກັບການພົວພັນຮ່ວມມືທາງດ້ານການເມືອງທີ່ມີຄວາມແໜ້ນແຟ້ນ. ຕອນບ່າຍຂອງວັນທີ 3 ກໍລະກົດ 2026 ຢູ່ທີ່ສຳນັກງານນາຍົກລັດຖະມົນຕີ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບ ແລະ ພົບປະກັບພະນະທ່ານ ມິນ ອອງ ລາຍ ປະທານາທິບໍດີສາທາລະນະລັດສະຫະພາບມຽນມາ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມທາງລັດຖະກິດຢູ່ລາວ. ພະນະທ່ານນາຍົກລັດຖະມົນຕີໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ກັບການເດີນທາງມາຢ້ຽມຢາມລັດຖະກິດຂອງພະນະທ່ານ ມິນ ອອງ ລາຍ ພ້ອມດ້ວຍພັນລະຍາ ແລະ ຄະນະ, ເຊິ່ງເປັນນິມິດໝາຍອັນດີໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອທີ່ຍາວນານ ແລະ ຮ່ວມມືກັນໃກ້ຊິດຖານບ້ານໃກ້ເຮືອນຄຽງທີ່ດີ ລະຫວ່າງລາວ-ມຽນມາ ຕະຫຼອດໄລຍະຫຼາຍກວ່າເຈັດທົດສະວັດ ໃຫ້ໄດ້ຮັບການຮັດແໜ້ນຍິ່ງໆຂຶ້ນ. ພ້ອມດຽວກັນນີ້, ພະນະທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຢ່າງຈົບງາມຂອງການພົບປະຢ່າງເປັນທາງການລະຫວ່າງພະນະທ່ານ ທອງລຸນ ສີສຸລິດ ແລະ ພະນະທ່ານ ມິນ ອອງ ລາຍ, ລວມທັງຜົນສຳເລັດໃນການແລກປ່ຽນເອກະສານຮ່ວມມືຈຳນວນສອງສະບັບໃນຕອນເຊົ້າຂອງມື້ນີ້. ຄຽງຄູ່ກັນນັ້ນ, ພະນະທ່ານ ສອນໄຊ ສີພັນດອນ ຍັງໄດ້ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງການເລືອກຕັ້ງທົ່ວໄປ ແລະ ການຈັດຕັ້ງຄະນະລັດຖະບານຊຸດໃໝ່ຂອງມຽນມາ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ພະນະທ່ານ ມິນ ອອງ ລາຍ ທີ່ໄດ້ຮັບການໄວ້ເນື້ອເຊື່ອໃຈຈາກປະຊາຊົນມຽນມາ ໃຫ້ດຳລົງຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ແລະ ເຊື່ອໝັ້ນວ່າ ພາຍໃຕ້ການນຳພາອັນປີຊາສາມາດຂອງພະນະທ່ານ, ສະຫະພາບມຽນມາຈະສືບຕໍ່ໄດ້ຮັບການພັດທະນາໃຫ້ຈະເລີນກ້າວໜ້າ, ປະຊາຊົນມີຄວາມຢູ່ດີກິນດີ. ການເດີນທາງມາຢ້ຽມຢາມລັດຖະກິດໃນຄັ້ງນີ້ ສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນ ແລະ ຖືເປັນບຸລິມະສິດສູງຂອງການນຳຂອງສາທາລະນະລັດສະຫະພາບມຽນມາ ທີ່ມີຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ, ຄວາມສາມັກຄີຮັກແພງ ແລະ ການຮ່ວມມືໃກ້ຊິດຖານບ້ານ ຖານປະເທດໃກ້ຄຽງ ລະຫວ່າງລາວ ແລະ ມຽນມາ. ພ້ອມດຽວກັນນີ້, ການພົບປະກັນໃນຄັ້ງນີ້ ທັງສອງຝ່າຍຍັງໄດ້ມີການຕີລາຄາສູງຕໍ່ກັບໝາກຜົນຂອງການພົວພັນຮ່ວມມື, ໂດຍສະເພາະກໍແມ່ນທາງດ້ານການເມືອງ ທີ່ມີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນມາໂດຍຕະຫຼອດ. ການແລກປ່ຽນຢ້ຽມຢາມຂອງຄະນະຜູ້ແທນຂັ້ນສູງຢ່າງເປັນປົກກະຕິ, ເປັນຕົ້ນກໍແມ່ນການຢ້ຽມຢາມສະຫະພາບມຽນມາຂອງທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດລາວ. ພ້ອມດຽວກັນນີ້, ທັງສອງຝ່າຍກໍຍັງໄດ້ເຫັນດີເປັນເອກະພາບທີ່ຈະສືບຕໍ່ຮ່ວມມືກັນຢ່າງໃກ້ຊິດໃນຂະແໜງການຕ່າງໆ, ເປັນຕົ້ນແມ່ນທາງດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ການຄ້າ, ການລົງທຶນ, ການຂົນສົ່ງ, ພະລັງງານ, ແຮງງານ, ການສຶກສາ, ມະນຸດສະທຳ, ການແກ້ໄຂບັນຫາໝອກຄວັນຂ້າມຊາຍແດນ ແລະ ດ້ານອື່ນໆ, ຜ່ານກົນໄກຄະນະກຳມາທິການຮ່ວມມືວ່າດ້ວຍການຮ່ວມມືສອງຝ່າຍລາວ-ມຽນມາ ແລະ ບັນດາກົນໄກອື່ນທີ່ກ່ຽວຂ້ອງ ເພື່ອຊຸກຍູ້ການຮ່ວມມືຂອງທັງສອງຝ່າຍໃຫ້ເປັນຮູບປະທຳ. ໃນຂະນະດຽວກັນ, ພະນະທ່ານ ມິນ ອອງ ລາຍ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງພະນະທ່ານ ສອນໄຊ ສີພັນດອນ ກໍຄືລັດຖະບານ ແລະ ປະຊາຊົນລາວ ທີ່ໄດ້ໃຫ້ການຮ່ວມມືສະໜັບສະໜູນ ແລະ ໃຫ້ການຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ ເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມື ໃກ້ຊິດລະຫວ່າງສອງປະເທດໃຫ້ແຕກດອກອອກຜົນຍິ່ງໆຂຶ້ນໃນຕໍ່ໜ້າ. ພ້ອມດຽວກັນນີ້, ພະນະທ່ານ ມິນ ອອງ ລາຍ ກໍໄດ້ສະແດງຄວາມຊົມເຊີຍຕໍ່ພະນະທ່ານ ສອນໄຊ ສີພັນດອນ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພາຍຫຼັງທີ່ສຳເລັດການພົບປະບັນດາການນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນະທ່ານ ມິນ ອອງ ລາຍ ພ້ອມດ້ວຍພັນລະຍາ ແລະ ຄະນະ ກໍຈະສືບຕໍ່ເດີນທາງໄປຢ້ຽມຢາມນະຄອນຫຼວງພະບາງ, ເມືອງມໍລະດົກໂລກ, ເພື່ອຢ້ຽມຊົມວັດວາອາຮາມ, ປູຊະນີຍະສະຖານ ແລະ ບັນດາສະຖານທີ່ທ່ອງທ່ຽວທີ່ສຳຄັນທາງດ້ານປະຫວັດສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພັນລະຍາປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ຢ້ຽມຊົມຜົນງານຫັດຖະກຳລາວ, ສິລະປະລາວທີ່ສະທ້ອນໃຫ້ເຫັນເຖິງຄວາມງົດງາມ, ຄວາມຊັບຊ້ອນ, ລະອຽດອ່ອນ ແລະ ປານີດຂອງສີມືຊ່າງຊາວລາວ ຜ່ານຜົນງານແກະສະຫຼັກໄມ້ທີ່ວິຈິດສິນອັນເປັນປານີດອ່ອນຊ້ອຍ ແຝງໄປດ້ວຍຄວາມໝາຍອັນເລິກເຊິ່ງ, ລວມເຖິງຜົນງານຈິດຕະກຳທີ່ສະທ້ອນເລື່ອງລາວວິຖີຊີວິດການດຳລົງຊີວິດ, ຄວາມສັດທາ, ຄວາມຝັນຂອງບັນພະບຸລຸດ ແລະ ວັດທະນະທຳຂອງຊາດລາວ, ເນື່ອງໃນໂອກາດເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕອນເຊົ້າວັນທີ 3 ກໍລະກົດ 2026, ທ່ານນາງ ດໍ ຈູຈູລະ ພັນລະຍາປະທານາທິບໍດີສາທາລະນະລັດສະຫະພາບມຽນມາ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຊົມຕຳໜັກຜ້າໄໝລາວບູຮານ ເຊິ່ງຕັ້ງຢູ່ບ້ານຊຽງຍືນ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ, ໂດຍການໃຫ້ກຽດຕ້ອນຮັບຂອງຄະນະ ໂດຍແມ່ນທ່ານນາງ ນາລີ ສີສຸລິດ ພັນລະຍາປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາການນຳຂັ້ນສູງຂອງລາວ ແລະ ທ່ານນາງ ຈັນເທົາ ປະຖຳມະວົງ ປະທານກິດຕິມະສັກສະມາຄົມຫັດຖະກຳລາວ, ຄະນະຮັບຜິດຊອບຕຳໜັກຜ້າໄໝບູຮານ. ໃນໂອກາດນີ້, ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ກໍໄດ້ລາຍງານແນະນຳກ່ຽວກັບປະຫວັດຄວາມເປັນມາຂອງການທໍຜ້າໄໝລາວ, ຂະບວນການຜະລິດລວດລາຍອັນວິຈິດງົດງາມ ແລະ ເອກະລັກຂອງຜ້າໄໝລາວ ທີ່ສະທ້ອນເຖິງພູມປັນຍາ ແລະ ວິຖີຊີວິດຂອງປະຊາຊົນລາວ. ພ້ອມນີ້, ຄະນະຍັງໄດ້ຢ້ຽມຊົມຜະລິດຕະພັນຜ້າໄໝຫຼາກຫຼາຍຮູບແບບ ຢູ່ພາຍໃນຕຳໜັກຜ້າໄໝລາວບູຮານ, ເຊິ່ງເປັນການທ້ອນໂຮມ, ອະນຸລັກ ແລະ ຈັດວາງສະແດງຜ້າແພພື້ນເມືອງລາວ, ເຊິ່ງເປັນແຫ່ງດຽວ ແລະ ເປັນແຫ່ງທຳອິດໃນລະດັບຊາດ, ເປັນຂໍ້ມູນໃນການສຶກສາຄົ້ນຄວ້າ, ການຮຽນຮູ້ກ່ຽວກັບສີມືຫັດຖະກຳລາວ. ຜ້າແພທີ່ຄັດເລືອກມາວາງສະແດງຢູ່ບ່ອນນີ້ແມ່ນມີຄວາມຫຼາກຫຼາຍ, ປະກອບດ້ວຍຜ້າແພທີ່ນຳໃຊ້ໃນພິທີກຳຕ່າງໆ, ຜ້າປະເພດຕົກແຕ່ງພາຍໃນເຮືອນ, ຜ້າແພໃຊ້ໃນຊີວິດປະຈຳວັນ ແລະ ຊຸດແຕ່ງງານທີ່ເປັນຕົວແທນໃຫ້ແກ່ຊົນເຜົ່າໃນສີ່ໝວດພາສາ ຈີນ, ທິເບດ ແລະ ຊົນເຜົ່າໝວດພາສາມົ້ງອິວມຽນ. ເຊິ່ງການວາງສະແດງແມ່ນໄດ້ແບ່ງອອກເປັນສີ່ພາກສ່ວນ, ເປັນຕົ້ນກໍແມ່ນການວາງສະແດງຜ້າແພພື້ນເມືອງທີ່ມີອາຍຸ 70 ປີຂຶ້ນໄປ, ບາງຜືນມີອາຍຸບໍ່ຕ່ຳກວ່າ 300 ປີ, ເຊິ່ງມີຈຳນວນ 100 ກວ່າຜືນ, ມີຄວາມຫຼາກຫຼາຍຮູບແບບໃນການຕ່ຳສະຫຼັບຊັບຊ້ອນ. ແລະ ໃນພາກບ່າຍຂອງວັນດຽວກັນ, ພັນລະຍາປະທານາທິບໍດີສາທາລະນະລັດສະຫະພາບມຽນມາ ພ້ອມດ້ວຍຄະນະ ກໍໄດ້ເດີນທາງໄປຢ້ຽມຊົມພິພິທະພັນສິລະປະລາວ, ຜົນງານສິລະປະທີ່ສະທ້ອນໃຫ້ເຫັນເຖິງຄວາມງົດງາມ, ຄວາມຊັບຊ້ອນ ແລະ ອັນລະອຽດອ່ອນປານີດຂອງສີມືຊ່າງລາວ, ຜ່ານຜົນງານ ແລະ ແກະສະຫຼັກໄມ້ທີ່ວິຈິດອັນປານີດ ອ່ອນຊ້ອຍ ແຝງໄປດ້ວຍຄວາມໝາຍອັນເລິກເຊິ່ງ, ເຊິ່ງລວມເຖິງຜົນງານຈິດຕະກຳທີ່ສະທ້ອນເລື່ອງລາວ, ວິຖີການດຳລົງຊີວິດ, ຄວາມສັດທາ, ຄວາມຝັນຂອງບັນພະບຸລຸດ ແລະ ວັດທະນະທຳຂອງຊາດລາວ. ຄວາມງົດງາມຂອງການແກະສະຫຼັກໄມ້ ແລະ ການວິຈິດສິນ ບໍ່ພຽງແຕ່ເປັນສິລະປະທີ່ສະແດງໃຫ້ເຫັນເຖິງຄວາມອົດທົນ ແລະ ຄວາມລະອຽດລະອໍເທົ່ານັ້ນ, ແຕ່ຍັງເປັນການຖ່າຍທອດເຖິງຈິດວິນຍານ ແລະ ຄວາມສັດທາຂອງຊາວລາວໃຫ້ແກ່ຜົນງານທີ່ຈັບຕ້ອງໄດ້. ພາສາພາບທີ່ຖ່າຍທອດຄວາມຝັນ, ຄວາມຫວັງ ແລະ ການປ່ຽນແປງຂອງຍຸກສະໄໝ, ສະທ້ອນໃຫ້ເຫັນເຖິງຄວາມຊຳນິຊຳນານ ແລະ ຄວາມພະຍາຍາມຂອງຄົນລາວ ໃນການສ້າງສິ່ງທີ່ມີຄຸນຄ່າໃຫ້ແກ່ສັງຄົມ ແລະ ສືບມໍລະດົກຕົກທອດໃຫ້ແກ່ລູກຫຼານ ຜ່ານສິລະປະລາວທີ່ຍັງຂາດພື້ນທີ່ທີ່ເໝາະສົມໃນການເຜີຍແຜ່ ແລະ ອະນຸລັກໄວ້. ການສ້າງຜົນງານທີ່ເປັນເອກະລັກຂອງຕົນ ແລະ ມີຄວາມຢັ້ງຢືນວ່າ ໄມ້ທີ່ນຳມາໃຊ້ໃນການແກະສະຫຼັກແມ່ນບໍ່ໄດ້ໄປຕັດໄມ້ທຳລາຍປ່າແຕ່ຢ່າງໃດ, ແຕ່ໄດ້ມາຈາກເສດໄມ້ທີ່ໄດ້ຈາກພື້ນທີ່ນ້ຳຖ້ວມໃນໂຄງການຕ່າງໆ ແລະ ເຫງົ້າໄມ້ທີ່ເກັບມາຈາກທົ່ງໄຮ່ທົ່ງນາຂອງປະຊາຊົນ. ໂດຍໄມ້ເຫຼົ່ານີ້ຄັ້ງໜຶ່ງຖືວ່າເປັນສິ່ງເສດເຫຼືອ ຫຼື ຂອງທີ່ບໍ່ມີຄຸນຄ່າ. ມາປັດຈຸບັນ ກໍເສດໄມ້ເຫຼົ່ານັ້ນໄດ້ຫັນປ່ຽນໃຫ້ກາຍເປັນຜົນງານສິລະປະທີ່ງົດງາມ ຜ່ານການອອກແບບທີ່ສ້າງສັນ ແລະ ຄວາມຊຳນານຂອງຊ່າງແກະສະຫຼັກ ຜູ້ທີ່ປ່ຽມລົ້ນໄປດ້ວຍມານະຈິດອັນສູງສົ່ງ. ເຊິ່ງມື້ນີ້ກະໄດ້ນຳສະເໜີຫຼາຍໆຈຸດທີ່ສຳຄັນໃນຫໍພິພິທະພັນເຮົາ, ບໍ່ວ່າຈະເປັນຫ້ອງສິລະປະລາຍລາວ ທີ່ວ່າໄດ້ຮວບຮວມເອົາຜົນງານສິລະປະຈາກທົ່ວປະເທດລາວ ຕັ້ງແຕ່ເໜືອຮອດໃຕ້ ມາໃຫ້ເພິ່ນໄດ້ເຫັນໃນຫ້ອງນີ້ຫ້ອງດຽວ. ນອກຈາກນັ້ນກໍເປັນຜົນງານສະສົມໄມ້ແກະສະຫຼັກເປັນເວລາ 30 ປີຂອງພໍ່ຂອງຂ້າພະເຈົ້າ ທີ່ວ່າເພິ່ນໄດ້ສະສົມເອົາໄມ້ນອນຂອນຕາຍທັງຫຼາຍຫັ້ນນະ ມາແກະສະຫຼັກເປັນຜົນງານສິລະປະໂດຍຝີມືຊ່າງຄົນລາວ ແລະກໍໄດ້ນຳມາສະແດງຢູ່ທີ່ຫໍພິພິທະພັນແຫ່ງນີ້ເນາະ. ເຮົາກໍໄດ້ພາເພິ່ນໄປຊົມຫາຜົນງານຊິ້ນເອກຫຼາຍໆຊິ້ນຂອງເຮົາ, ບໍ່ວ່າຈະເປັນໄມ້ມີຄ່າໃນປະເທດລາວບໍ່ ຫຼືເປັນໄມ້ຫາຍາກ, ແລະກໍເປັນຜົນງານສິລະປະທີ່ວ່າທັງຈາກສິລະປິນທັງເກົ່າ ແລະໃໝ່ພາຍໃນປະເທດເຮົາ. ນອກຈາກນັ້ນກໍມີການນຳສະເໜີຮູບແຕ້ມທີ່ວ່າໄດ້ສະສົມມາຈາກຫຼາຍໆແຫຼ່ງ ຜ່ານການທ່ອງທ່ຽວ ແລະກໍຜ່ານການໄປສຳຫຼວດຕາມແຕ່ລະສະຖາບັນເນາະ. ຄືໃນຮູບແຕ້ມຂອງເຮົາຫັ້ນກໍຈະມີບາງບ່ອນກໍໄດ້ຊື້ມາຈາກບັນດານັກຮຽນນັກສຶກສາ ແລະກໍບັນດາອາຈານສິລະປິນແຫ່ງຊາດ ກໍໄດ້ນຳມາວາງສະແດງ ແລະກໍໄດ້ນຳສະເໜີໃຫ້ເພິ່ນເຫັນໃນມື້ນີ້ພ້ອມກັນ. ການຢ້ຽມຢາມໃນຄັ້ງນີ້ບໍ່ພຽງແຕ່ເປັນການເຜີຍແຜ່ຄຸນຄ່າຂອງມໍລະດົກທາງວັດທະນະທຳ ແລະ ສິລະປະລາວເທົ່ານັ້ນ, ແລະ ຍັງເປັນການເສີມສ້າງຄວາມເຂົ້າໃຈ, ຄວາມສຳພັນອັນດີ ແລະ ການແລກປ່ຽນວັດທະນະທຳລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສະຫະພາບມຽນມາ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ. ພິທີເຊັນສັນຍາການຮ່ວມມືທຸລະກິດລະຫວ່າງລັດວິສາຫະກິດການບິນລາວ ແລະ ບໍລິສັດ CIT MRO ຈຳກັດ. ໃນວັນທີ 2 ກໍລະກົດ 2026 ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາການຮ່ວມມືທຸລະກິດລະຫວ່າງລັດວິສາຫະກິດການບິນລາວ ແລະ ບໍລິສັດ CIT MRO ຈຳກັດ ຫຼື ບໍລິສັດໃນເຄືອຂອງກຸ່ມບໍລິສັດທະວີຊັບ. ຕາງໜ້າເຊັນໂດຍແມ່ນທ່ານ ສະເຫຼີມ ໄຕຍະລາດ ຮັກສາການຜູ້ອຳນວຍການລັດວິສາຫະກິດການບິນລາວ ແລະ ທ່ານ ສຸກດາລາ ນໍລະແສງ ປະທານກຸ່ມບໍລິສັດທະວີຊັບ ຜູ້ອຳນວຍການບໍລິສັດ CIT MRO ຈຳກັດ. ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີຫົວໜ້າກົມພົນລະເຮືອນ, ຮອງຜູ້ອຳນວຍການໃຫຍ່, ຮອງປະທານ, ຜູ້ອຳນວຍການກຸ່ມບໍລິສັດທະວີຊັບ, ຕາງໜ້າຈາກພາກລັດ, ເອກະຊົນ ແລະ ພະນັກງານທີ່ກ່ຽວຂ້ອງຂອງທັງສອງຝ່າຍ. ການເຊັນສັນຍາຮ່ວມມືທຸລະກິດໃນຄັ້ງນີ້ ຖືເປັນອີກບາດກ້າວໜຶ່ງທີ່ສຳຄັນຂອງການພັດທະນາການຮ່ວມມືທາງທຸລະກິດລະຫວ່າງສອງຝ່າຍ ທີ່ມີເປົ້າໝາຍຮ່ວມມືກັນໃນການບໍລິຫານຈັດການ ແລະ ຈັດຈຳໜ່າຍອາໄຫຼ່ເຮືອບິນຂອງບໍລິສັດ CIT MRO ຈຳກັດ ຢູ່ພາຍໃນ ແລະ ສົ່ງອອກໄປຕ່າງປະເທດ. ຄວາມຕ້ອງການຂອງຕະຫຼາດຜູ້ຊື້ ພ້ອມທັງການແລກປ່ຽນຂໍ້ມູນຂ່າວສານ ຄຽງຄູ່ກັບການພັດທະນາວຽກງານ MRO ໃຫ້ກາຍເປັນສູນກາງທາງດ້ານ MRO ແລະ ການຈຳໜ່າຍອາໄຫຼ່ເຮືອບິນໃນພາກພື້ນ, ວາງພື້ນຖານໃນການຮ່ວມມືຂະຫຍາຍໄປສູ່ການໃຫ້ບໍລິການຝຶກອົບຮົມ, ການສ້ອມແປງ, ການຈັດຫາອາໄຫຼ່ ແລະ ການລົງທຶນທາງດ້ານອຸດສາຫະກຳການບິນ. ພ້ອມດຽວກັນນີ້ກໍຍັງໄດ້ສືບຕໍ່ໃນການສຶກສາການຮ່ວມມືທາງດ້ານອື່ນໆເພີ່ມຕື່ມອີກໃນອະນາຄົດ. ຈຸດປະສົງທີ່ພວກເຮົາໄດ້ເຊັນສັນຍາໃນມື້ນີ້ເນາະ ກໍຄືພວກເຮົາໄດ້ມີການຮ່ວມມືນຳລັດວິສາຫະກິດການບິນລາວເນາະ ທີ່ວ່າພວກເຮົາມີນີ້ແມ່ນເຄື່ອງອາໄຫຼ່ເນາະ ຢູ່ໃນສາງ ຢູ່ໃນທີ່ວັດໄຕຫັ້ນເນາະ. ເຮົາຈະເວົ້າເລື່ອງປະຫວັດຂອງບໍລິສັດ CIT MRO ສູ່ທ່ານຟັງກ່ອນເນາະ. ປະຫວັດຂອງ CIT MRO ແຕ່ກີ້ຫັ້ນເປັນຂອງຄົນຕ່າງປະເທດເນາະ ເປັນຜູ້ຖືຫຸ້ນ 100% ນະ ພວກເຮົາໄດ້ມາເທກໂອເວີເອົາ ດຽວນີ້ເປັນຂອງຄົນລາວແລ້ວເນາະ ເປັນຂອງຄົນລາວ 100% ລະ. ຖືວ່າບໍລິສັດນີ້ເຮົາກະຢາກຜັກດັນໃຫ້ຫົວໜ່ວຍ MRO ທີ່ວ່າໃຫ້ມັນເຂັ້ມແຂງຢູ່ໃນລາວຂອງເຮົາຫັ້ນ ເພາະວ່າຈຸດແຂງຂອງເຮົາກໍຄືພວກເຮົາມີສາງໄວ້ເຄື່ອງ ແລ້ວທັງມີວັດຖຸ ກໍຄືເຄື່ອງອາໄຫຼ່ຫັ້ນເນາະ ທີ່ວ່າເຮົາສາມາດເວົ້າໄດ້ເລີຍວ່າເຄື່ອງອາໄຫຼ່ທີ່ເຮົາສະຕັອກປະໄວ້ຫັ້ນ ບໍ່ນ້ອຍໜ້າປະເທດອື່ນເນາະ ຢູ່ໃນອາຊີນີ້ ຖືວ່າພວກເຮົານີ້ບໍ່ສອງກໍສາມລະ ທີ່ວ່າເຄື່ອງອາໄຫຼ່ທີ່ມີຫຼາຍ. ສະເພາະເຄື່ອງອາໄຫຼ່ນີ້ມີຂອງ Airbus ແລະກັບ RTA ເນາະ. ຊ່ຽວຊານນີ້ ພວກເຮົານີ້ມັນມີທັງສາກົນ ແລະກະກັບລາວເຮົາ ເພາະວ່າໃນແຜນຂອງເຮົານີ້ຢາກສ້າງ MRO ນີ້ ກໍຄືສູນສ້ອມແປງ ແລ້ວກະອາໄຫຼ່ນີ້ນະ ຢາກສ້າງຄົນລາວໃຫ້ມີ ເອີ້ນວ່າເປັນຊ່າງທີ່ມັນໄດ້ລະດັບສາກົນນະ ເປັນຊ່າງທີ່ມີສີມື ແລະ ອາດຈະສ້າງໂຮງຮຽນອັນໜຶ່ງ ອັນນີ້ເປັນແຜນຂອງພວກເຮົາ ເພື່ອແປງຍົນໂດຍສະເພາະ ເພາະວ່າຢູ່ບ້ານເຮົານີ້ມັນບໍ່ມີຂະແໜງແປງຍົນເດ້ ແລ້ວຂະແໜງແປງຍົນນີ້ມັນທົ່ວໂລກໄດ້ໃຊ້ ເຮົາສົ່ງອອກຄົນໄປກໍໄດ້ ອັນນີ້ແມ່ນແຜນຂອງຍຸດທະສາດໜຶ່ງທີ່ວ່າຂ້າພະເຈົ້າຢາກເຮັດ. ການຮ່ວມມືໃນຄັ້ງນີ້ຈະເປັນການນຳມາເຊິ່ງຜົນປະໂຫຍດຮ່ວມກັນຢ່າງຍືນຍົງ, ເຊິ່ງບໍ່ພຽງແຕ່ເປັນການສ້າງລາຍຮັບໃຫ້ແກ່ຂອງທັງສອງຝ່າຍເທົ່ານັ້ນ, ຍັງເປັນການສ້າງລາຍຮັບເຂົ້າງົບປະມານໃຫ້ແກ່ພາກລັດຕື່ມອີກ. ນອກຈາກນີ້ຍັງຊ່ວຍເພີ່ມປະສິດທິພາບໃນການບໍລິຫານສິນຊັບ, ຫຼຸດຜ່ອນຕົ້ນທຶນ, ສ້າງມູນຄ່າເພີ່ມຈາກອາໄຫຼ່ທີ່ມີຢູ່ ແລະ ເສີມສ້າງຊື່ສຽງໃຫ້ແກ່ທັງສອງຝ່າຍ ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວ ໄປຄຽງຄູ່ກັນ. ໃນວັນທີ 3 ກໍລະກົດ 2026 ທີ່ຜ່ານມາ, ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ປະກາດສ້າງຕັ້ງຕາແສງສີວິໄລຢ່າງເປັນທາງການ. ໃນພິທີ, ທ່ານ ເພັດສົມພອນ ແສນສີ ຮອງເລຂາຄະນະປະຈຳພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ລາຍງານໃຫ້ຮູ້ວ່າ ທິດເໜືອແມ່ນຕິດກັບຕາແສງທ່າງ່ອນ, ທິດໃຕ້ຕິດກັບເມືອງຈັນທະບູລີ ແລະ ເມືອງໄຊເສດຖາ, ທິດຕາເວັນອອກຕິດກັບຕາແສງຫົວຊຽງ ແລະ ເມືອງໄຊເສດຖາ, ທິດຕາເວັນຕົກຕິດກັບເມືອງນາຊາຍທອງ ແລະ ເມືອງສີໂຄດຕະບອງ. ຕາແສງສີວິໄລປະກອບມີສາມກຸ່ມບ້ານທີ່ໂຮມເຂົ້າກັນ, ນັ້ນກໍຄື ກຸ່ມສີວິໄລ, ກຸ່ມດົງໂດກ, ກຸ່ມບ້ານໄຊ, ເຊິ່ງມີທັງໝົດແມ່ນ 23 ບ້ານ ຄື ບ້ານສີວິໄລ, ບ້ານສາຍນ້ຳເງິນ, ບ້ານຄຳຮຸ່ງ, ບ້ານໜອງພະຍາ, ບ້ານຊ້າງຄູ້, ບ້ານຜາຂາວ, ບ້ານຕານມີໄຊ, ບ້ານດົງໂດກ, ບ້ານໜອງວຽງຄຳ, ບ້ານສະພັງເມິກ, ບ້ານນາທົ່ມ, ບ້ານຫ້ວຍເຕີຍ, ບ້ານຫ້ວຍແດນເມືອງ, ບ້ານໂນນແສງຈັນ, ບ້ານວຽງແກ້ວ, ບ້ານໄຊ, ບ້ານດອນໂນນ, ບ້ານນາແຄ, ບ້ານດົງສ້າງຫີນ, ບ້ານໄຊສະຫວ່າງ, ບ້ານດອນຕິ້ວ, ບ້ານດ່ານຊ້າງ ແລະ ບ້ານດົງໝາກຄາຍ. ມີພົນລະເມືອງທັງໝົດແມ່ນ 80,000 ກວ່າຄົນ, ເປັນຍິງ 40,000 ກວ່າຄົນ, ມີ 10,000 ກວ່າຄອບຄົວ ແລະ ມີ 10,000 ກວ່າຫຼັງຄາເຮືອນ, ມີ 1,000 ກວ່າໜ່ວຍ. ອັດຕາສ່ວນຂອງຄວາມໜາແໜ້ນຂອງພົນລະເມືອງແມ່ນ 103 ຄົນຕໍ່ກິໂລຕາແມັດ. ພໍ່ແມ່ປະຊາຊົນພາຍໃນຕາແສງດັ່ງກ່າວນີ້ປະກອບມີຫຼາກຫຼາຍອາຊີບ. ທ່ານປະທານຄະນະກຳມະການປົກຄອງເມືອງໄຊທານີຍັງໄດ້ກ່າວຕື່ມອີກວ່າ, ພາຍຫຼັງທີ່ມີການປະກາດສ້າງຕັ້ງແລ້ວ ແມ່ນຈະສືບຕໍ່ມີການພັດທະນາເສດຖະກິດສັງຄົມ, ປະຊາຊົນຈະເຂົ້າເຖິງຂອດຂອງການບໍລິການຂອງລັດດ້ວຍຄວາມສະດວກສະບາຍວ່ອງໄວ, ຊີວິດການເປັນຢູ່ກໍຈະໄດ້ຮັບການປັບປຸງທີ່ດີຂຶ້ນກວ່າເກົ່າ. ການນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດລົງສູ່ປະຊາຊົນໄດ້ຢ່າງທົ່ວເຖິງ ແລະ ເຮັດໃຫ້ການເກັບລາຍຮັບເຂົ້າງົບປະມານລວມສູນ, ການແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆ, ໂດຍສະເພາະກໍແມ່ນບັນຫາຢາເສບຕິດ, ການແກ້ໄຂຂໍ້ຂັດແຍ່ງທາງດ້ານທີ່ດິນ, ການບຸກລຸກຈັບຈອງເອົາດິນຂອງລັດ ຈະໄດ້ຮັບການແກ້ໄຂຢ່າງວ່ອງໄວຂຶ້ນຕື່ມອີກ, ເຮັດໃຫ້ເຂດດັ່ງກ່າວນີ້ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ສັງຄົມມີຄວາມສະຫງົບສຸກດີ. ພິທີເຊັນສັນຍາຮ່ວມມືເພື່ອສ້າງຕັ້ງໂຮງງານຜະລິດຈຳໜ່າຍໄຟເບີຣີບາ ເຊິ່ງເປັນນະວັດຕະກຳໃໝ່ ແລະ ເປັນໂຮງງານແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນທ້າຍອາທິດຜ່ານມາ, ບໍລິສັດທຣາເວວພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ຮ່ວມກັບບໍລິສັດໄທຣີບາເທັກ ໄຟເບີຣີບາ ໄດ້ເຊັນສັນຍາຮ່ວມທຶນສ້າງຕັ້ງໂຮງງານຜະລິດ ແລະ ຈຳໜ່າຍໄຟເບີຣີບາ ນະວັດຕະກຳໃໝ່ ເຊິ່ງເປັນໂຮງງານແຫ່ງທຳອິດຢູ່ໃນ ສປປ ລາວ. ໄຟເບີຣີບາ ແມ່ນໂພລີເມີເສີມເສັ້ນໃຍແກ້ວ ຫຼື ພລາສຕິກເສີມເສັ້ນໃຍແກ້ວ, ເປັນວັດສະດຸຄອມໂພຊິດທີ່ມີນ້ຳໜັກເບົາ, ບໍ່ເຄົ້າມ້ຽງ, ມີຄວາມທົນທານ, ເຊິ່ງສາມາດໃຊ້ຮ່ວມກັບເຫຼັກເສັ້ນໃນວຽກງານກໍ່ສ້າງແບບຄົບວົງຈອນ, ສາມາດນຳໃຊ້ເຂົ້າໃນອຸດສາຫະກຳຫຼາຍຂະແໜງ ເຊັ່ນ ໂຄງສ້າງວຽກງານທາງດ້ານກະສິກຳ, ເຮືອນຮົ່ມ, ເສັ້ນທາງຄົມມະນາຄົມ, ຂົວ ແລະ ໂຄງສ້າງສາທາລະນຸປະໂພກ, ສະຖານີ EMI ແລະ FRI, ບໍ່ບຳບັດນ້ຳເປື້ອນ, ເຂື່ອນ, ໂຄງສ້າງພື້ນອຸໂມງ, ຕາຝັ່ງກັນເຈື່ອນ ແລະ ອື່ນໆ. ຜະລິດຕະພັນທາງເລືອກໃໝ່ທີ່ຈະນຳມາຜະລິດ ແລະ ຈຳໜ່າຍນີ້ ມີຄຸນສົມບັດທີ່ເໜືອກວ່າເຫຼັກເສັ້ນທົ່ວໄປໃນຫຼາຍດ້ານ, ໂດຍສະເພາະແມ່ນຄວາມແຂງແຮງ, ມີແຮງດຶງດູດສູງກວ່າເຫຼັກເສັ້ນທົ່ວໄປເຖິງສາມເທົ່າ, ປະຢັດຕົ້ນທຶນ ເພາະນຳໃຊ້ປະລິມານ ແລະ ຂະໜາດທີ່ນ້ອຍກວ່າ. ຫາກທຽບໃສ່ການໃຊ້ເຫຼັກ 100 ແມັດ, ຜະລິດຕະພັນນີ້ໃຊ້ພຽງ 90 ແມັດກໍສາມາດທົດແທນໄດ້, ພ້ອມທັງຫຼຸດຜ່ອນການເສຍເສດວັດສະດຸໃນເວລາກໍ່ສ້າງ. ມີນ້ຳໜັກເບົາ, ເຮັດໃຫ້ຊ່ວຍຫຼຸດຜ່ອນຄ່າຂົນສົ່ງລົງໄດ້ເຖິງສາມເທົ່າ ແລະ ມີອາຍຸການນຳໃຊ້ທີ່ທົນທານຫຼາຍກວ່າເຫຼັກທົ່ວໄປ. ບໍ່ພຽງແຕ່ສ້າງມູນຄ່າທາງເສດຖະກິດ, ແຕ່ຍັງສອດຄ່ອງກັບທິດທາງການພັດທະນາສີຂຽວ ແລະ ຍືນຍົງໃນຂະບວນການຜະລິດ ແມ່ນເປັນມິດຕໍ່ສິ່ງແວດລ້ອມ, ຍ້ອນນຳໃຊ້ພະລັງງານຕ່ຳ ແລະ ໃຫ້ຄວາມຮ້ອນພຽງແຕ່ 200 ອົງສາເຊ, ໃຊ້ເວລາພຽງ 5 ນາທີໃນການຜະລິດ, ເຊິ່ງຊ່ວຍຫຼຸດຜ່ອນການປ່ອຍກາສກາກໂບນິກໄດ້ຢ່າງຫຼວງຫຼາຍ, ຫາກທຽບໃສ່ອຸດສາຫະກຳເຫຼັກທົ່ວໄປທີ່ຕ້ອງໃຊ້ພະລັງງານມະຫາສານ. ສອງ ກໍຄືການທີ່ມັນໃຊ້ຄວາມຮ້ອນແຄ່ 200 ໃຊ້ເວລາແຄ່ 5 ນາທີ ມັນອອກມາເປັນ ຊິ້ນງານເລີຍ. ການນຳໃຊ້ເມື່ອທຽບໃສ່ກັບວັດສະດຸແບບດັ້ງເດີມ, ມັນຈະມີຄວາມແຂງແຮງ ແລະ ຄວາມຕ້ານທານ, ມີປະສິດທິພາບ ແລະ ຫຼຸດຕົ້ນທຶນໃນໄລຍະຍາວ ແລະ ບໍ່ມີຜົນກະທົບຕໍ່ສິ່ງແວດລ້ອມ, ເພາະມີຂະບວນການຜະລິດທີ່ໄດ້ຮັບການຮອງຮັບທີ່ເປັນມິດກັບສິ່ງແວດລ້ອມ. ໄຟເບີຣີບາສາມາດນຳມາຣີໄຊເຄິລໄດ້ ແລະ ຊ່ວຍປັບປຸງປະສິດທິພາບພະລັງງານໃນການຂົນສົ່ງ ແລະ ການກໍ່ສ້າງ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີສອງ ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວໄລຍະທີສອງນີ້ມາເບິ່ງສານອວຍພອນຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງເຖິງພະນະທ່ານ ດູຣານ ເຈ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ. ພະນະທ່ານ, ຕາງໜ້າໃຫ້ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຊົມເຊີຍອັນອົບອຸ່ນ ແລະ ພອນໄຊອັນປະເສີດມາຍັງພະນະທ່ານ ແລະ ປະຊາຊົນອາເມລິກາທຸກທົ່ວໜ້າ ເນື່ອງໃນໂອກາດວັນຊາດສະຫະລັດອາເມລິກາຄົບຮອບ 250 ປີ. ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຍິ່ງໃຫຍ່ທີ່ປະຊາຊົນອາເມລິກາຍາດມາໄດ້ຕະຫຼອດໄລຍະສອງທົດສະວັດເຄິ່ງທີ່ຜ່ານມາ ໃນການສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ເຂັ້ມແຂງໃນທຸກໆດ້ານ. ຂ້າພະເຈົ້າມີຄວາມຍິນດີສືບຕໍ່ເຮັດວຽກກັບພະນະທ່ານ ເພື່ອຮັດແໜ້ນສາຍພົວພັນອັນຍາວນານ ແລະ ການຮ່ວມມືທີ່ດີຢູ່ແລ້ວ ບົນພື້ນຖານຄູ່ຮ່ວມມືແບບກວມລວມ ລາວ-ອາເມລິກາ ເພື່ອຜົນປະໂຫຍດຂອງປະຊາຊົນສອງຊາດພວກເຮົາ, ກໍຄືເພື່ອສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງໃນພາກພື້ນ ແລະ ໃນໂລກ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໃຫ້ພະນະທ່ານຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນມີກຽດສູງສົ່ງຂອງພະນະທ່ານ ແລະ ປະຊາຊົນອາເມລິກາ ເພື່ອນມິດ, ສືບຕໍ່ມີຄວາມສົມບູນພູນສຸກ ແລະ ຈະເລີນຮຸ່ງເຮືອງຕະຫຼອດໄປ. ດ້ວຍຄວາມນັບຖື, ທອງລຸນ ສີສຸລິດ. ໃນໂອກາດດຽວກັນນີ້, ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສົ່ງສານອວຍພອນເຖິງຄູ່ຮ່ວມຕຳແໜ່ງຢູ່ສະຫະລັດອາເມລິກາເຊັ່ນກັນ. ໄດ້ມີກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 5 ພາຍໃຕ້ຄຳຂວັນ ເພີ່ມທະວີວຽກງານຕິດຕາມ, ກວດກາໃຫ້ເຂັ້ມງວດຮອບດ້ານ, ຕ້ານ ແລະ ແກ້ໄຂການສໍ້ລາດບັງຫຼວງເດັດຂາດ, ໂປ່ງໃສ ແລະ ທັນສະໄໝ ເພື່ອການພັດທະນາປະເທດຊາດທີ່ຍືນຍົງ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ໃຫ້ກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສົມບູນ ແລະ ສຳຮອງສູນກາງພັກ, ບັນດາສະຫາຍຮອງປະທານຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ, ຮອງລັດຖະມົນຕີ, ປະທານກຳມະການປົກຄອງນະຄອນຫຼວງ, ແຂວງ ແລະ ພາກສ່ວນທີ່ກ່ຽວຂ້ອງ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນຕໍ່ເນື້ອໃນຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໃນ 5 ປີຕໍ່ໜ້າ 2026 ຫາ 2030. ຮ່າງບົດສະຫຼຸບແຜນພັດທະນາວຽກງານກວດກາ 2021 ຫາ 2025 ແລະ ວາງທິດທາງແຜນພັດທະນາ 2026 ຫາ 2030 ແລະ ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການເພີ່ມທະວີການປ້ອງກັນ, ສະກັດກັ້ນ, ຕ້ານ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້, ການຟຸມເຟືອຍ ໃນກົງຈັກການຈັດຕັ້ງພັກ, ລັດ ແລະ ສັງຄົມ, ເຊິ່ງເປັນນິຕິກຳທີ່ສຳຄັນຂອງພັກ. ຈາກນັ້ນ, ຜູ້ແທນກອງປະຊຸມຂອງບັນດາກະຊວງ, ອົງການ, ນະຄອນຫຼວງວຽງຈັນ ແລະ ແຂວງ ຍັງໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນຢ່າງກົງໄປກົງມາ ຕໍ່ກັບໝາກຜົນຂອງການຈັດຕັ້ງປະຕິບັດວຽກງານຕິດຕາມ, ກວດກາພັກ, ກວດກາລັດ ແລະ ວຽກງານສະກັດກັ້ນຕ້ານການສໍ້ລາດບັງຫຼວງໃນໄລຍະຜ່ານມາ. ໄດ້ຍົກໃຫ້ເຫັນຜົນສຳເລັດດ້ານດີທີ່ຕ້ອງສືບຕໍ່ເສີມຂະຫຍາຍ ແລະ ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຈະຕ້ອງໄດ້ເອົາໃຈໃສ່ແກ້ໄຂຢ່າງຈິງຈັງ, ເດັດຂາດໃນຕໍ່ໜ້າ. ກອງປະຊຸມໄດ້ເຫັນດີເປັນເອກະພາບຕໍ່ກັບທິດທາງ, ຄາດໝາຍສູ້ຊົນ ແລະ ມາດຕະການຈັດຕັ້ງປະຕິບັດວຽກງານກວດກາໃນຕໍ່ໜ້າ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ໃນວຽກງານກວດກາໃນຊຸມປີຕໍ່ໜ້າ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ເຊິ່ງໃນບາງຕອນສະຫາຍໄດ້ກ່າວວ່າ, ການກວດກາແມ່ນການຊອກໃຫ້ເຫັນຈຸດດີ, ສິ່ງຕັ້ງໜ້າ ເພື່ອສົ່ງເສີມໃຫ້ເປັນການຕໍ່ຍອດຂອງບົດຮຽນທີ່ດີໃຫ້ກວ້າງອອກໃນພາຍພາກໜ້າ ແລະ ໃນເວລາດຽວກັນນັ້ນ, ເປົ້າໝາຍທີ່ສຳຄັນໜຶ່ງອີກ ແມ່ນກວດໃຫ້ເຫັນຈຸດບົກຜ່ອງ, ການລະເມີດລະບຽບກົດໝາຍທີ່ເກີດຂຶ້ນໃນກໍລະນີຕ່າງໆ, ມັນໄດ້ສ້າງຜົນເສຍຫາຍຫຍັງຂຶ້ນຕໍ່ສ່ວນລວມ, ຕໍ່ການຈັດຕັ້ງ, ຕໍ່ບຸກຄົນ, ລະເມີດສິດທິຂອງປະຊາຊົນ, ສ້າງຜົນກະທົບຕໍ່ສິດ ແລະ ຜົນປະໂຫຍດຂອງປະຊາຊົນໜ້ອຍຫຼາຍປານໃດ. ສິ່ງດັ່ງກ່າວ, ພວກເຮົາມີຄວາມຈຳເປັນຕ້ອງຊອກໃຫ້ເຫັນຜູ້ກະທຳຜິດ, ຊອກໃຫ້ເຫັນສາເຫດຂອງການກະທຳຜິດ, ຊອກໃຫ້ເຫັນສິ່ງຈູງໃຈຂອງບຸກຄົນ ແລະ ການຈັດຕັ້ງທີ່ມີການກະທຳຜິດ, ການລະເມີດແນວທາງ, ການລະເມີດກົດໝາຍໃຫ້ໄດ້. ການກວດກາບໍ່ຄວນມີເຂດຫວງຫ້າມ ແລະ ບໍ່ຄວນໃຫ້ມີຂໍ້ຍົກເວັ້ນ. ເພື່ອໃຫ້ການກວດກາມີປະສິດທິພາບ ແລະ ມີຄວາມສັກສິດ, ອົງການທີ່ຮັບຜິດຊອບວຽກງານນີ້ ຕ້ອງປັບປຸງເນື້ອໃນຮູບການ ແລະ ວິທີການກວດກາໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ, ສືບຕໍ່ກວດກາບັນດາເປົ້າໝາຍທີ່ປະຕິບັດຍັງບໍ່ທັນສຳເລັດໃຫ້ສຳເລັດ, ກວດເຫັນຕ້ອງສະຫຼຸບລາຍງານ ແລະ ສະເໜີທິດທາງແກ້ໄຂໄປພ້ອມ, ກໍລະນີໃດຕ້ອງລົງວິໄນ, ກໍລະນີໃດຕ້ອງສະເໜີໃຫ້ໄອຍະການປະຊາຊົນສັ່ງຟ້ອງສານ, ເມື່ອສັ່ງຟ້ອງແລ້ວ ຕ້ອງຕິດຕາມການດຳເນີນຄະດີໃຫ້ເຖິງກົກເຖິງຮາກ, ຄວນແກ້ໄຂບັນຫາທີ່ຄ້າງຄາ ທີ່ເຄີຍປະຕິບັດມາ ເຊັ່ນ ຄະດີທີ່ຍັງຄ້າງຢູ່ໃນໄອຍະການກໍຊ້າແລ້ວ, ແຕ່ເມື່ອຄະດີໄປເຖິງສານ ກໍໄປຄ້າງຢູ່ກັບສານ, ບໍ່ຕັດສິນຈັກເທື່ອ. ໃນກໍລະນີສານຕັດສິນແລ້ວ, ການປະຕິບັດຄຳຕັດສິນຂອງສານກໍບໍ່ໄປບໍ່ມາ, ແກ່ຍືດແກ່ຍາວ. ພວກເຮົາບໍ່ສາມາດປະປ່ອຍໃຫ້ສະພາບແນວນີ້ດຳເນີນຕໍ່ໄປໄດ້ອີກແລ້ວ. ເຖິງເວລາທີ່ບໍ່ສາມາດລັງເລ, ຢຸດໆຢ່ອນໆຕໍ່ໄປອີກແລ້ວ. ໃນຂະນະດຽວກັນ, ກໍເອົາໃຈໃສ່ສ້າງ ແລະ ປັບປຸງບັນດານິຕິກຳທີ່ຈຳເປັນກ່ຽວກັບວຽກງານກວດກາ, ຕ້ານການສໍ້ລາດບັງຫຼວງ ແລະ ສິ່ງຫຍໍ້ທໍ້ຕ່າງໆ, ທັງຕ້ອງໂຄສະນາ, ເຜີຍແຜ່ໃຫ້ເລິກເຊິ່ງ ແລະ ທົ່ວເຖິງ, ລວມທັງການເຜີຍແຜ່ຜົນການກວດກາ ແລະ ການແກ້ໄຂຜົນການກວດກາໃຫ້ທົ່ວສັງຄົມໄດ້ຮັບຮູ້, ເຫັນເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງ, ເພື່ອກ້າວໄປເຖິງເຮັດໃຫ້ຄົນມີຈິດສຳນຶກ, ມີຄວາມຊື່ສັດສຸດຈະລິດ ທີ່ບໍ່ກ້າສໍ້ລາດບັງຫຼວງ, ບໍ່ສາມາດສໍ້ລາດບັງຫຼວງ ແລະ ບໍ່ຢາກສໍ້ລາດບັງຫຼວງອີກຕໍ່ໄປ. ແລະ ຂໍສະເໜີວ່າ ອົງການກວດກາ ແຕ່ເທິງລົງລຸ່ມ ກໍບໍ່ເຮັດໃຫ້ເປັນສະໜາມຕໍ່ລອງຈາກອັນຜິດໃຫ້ກາຍເປັນຖືກ. ໃນເວລາດຽວກັນ, ຕ້ອງປັບປຸງອົງການຈັດຕັ້ງໃຫ້ເຂັ້ມແຂງ ໄປຄວບຄູ່ກັບການປັບປຸງບັນດາອົງການ ທີ່ເຮັດວຽກຍຸຕິທຳຂອງລັດໃຫ້ເຂັ້ມແຂງ, ປັບປຸງສະພາທະນາຍຄວາມໃຫ້ໂປ່ງໃສ, ເຄັ່ງຄັດຕໍ່ຫຼັກການ, ຫັນເປັນທັນສະໄໝ ແລະ ມີຄວາມຍຸຕິທຳຢ່າງແທ້ຈິງ, ຕ້ອງເດັດດ່ຽວແກ້ໄຂພະນັກງານກວດກາທີ່ລະເມີດລະບຽບວິໄນ ແລະ ຕ້ອງກໍ່ສ້າງ ແລະ ໃຫ້ໂອກາດພະນັກງານທີ່ຊື່ສັດບໍລິສຸດ, ປົກປ້ອງພະນັກງານທີ່ເປັນແບບຢ່າງທີ່ດີ, ເສຍສະຫຼະເພື່ອວຽກງານ ແລະ ເພື່ອສ່ວນລວມໃຫ້ໄດ້, ບໍ່ໃຫ້ຖືກປັດເຂ່ຍອອກ, ຕ້ອງປ້ອງກັນ ແລະ ສົ່ງເສີມ. ຄະນະໂຄສະນາອົບຮົມສູນກາງພັກໄດ້ມີການຈັດກອງປະຊຸມສຳມະນາຮ່ວມກັນໃນການສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ແລະ ຜົນການຄົ້ນຄວ້າແນວຄິດສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່. ກອງປະຊຸມໄດ້ມີຂຶ້ນໃນວັນທີ 3 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງສະຫາຍ ວິໄລ ຫຼ້າຄຳຟອງ, ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ຄຳພັນ ເຜີຍຍະວົງ, ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ນາງ ຟາງ ຫົງ, ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາກສ່ວນກ່ຽວຂ້ອງ. ສະຫາຍ ວິໄລ ຫຼ້າຄຳຟອງ ໄດ້ອ່ານສານອວຍພອນຈາກຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ເຖິງຄະນະກຳມະການສູນກາງພັກຄອມມູນິດຈີນ ໃນໂອກາດວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ, ໂດຍມີເນື້ອໃນບາງຕອນວ່າ, ພັກ, ລັດຖະບານ ແລະ ປະຊາຊົນລາວ ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ ຕໍ່ບັນດາຜົນສຳເລັດອັນໃຫຍ່ຫຼວງທີ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງຍາດມາໄດ້ໃນຕະຫຼອດໄລຍະ 101 ປີທີ່ຜ່ານມາ ແລະ ປະຊາຊົນຈີນອ້າຍນ້ອງຍາດມາໄດ້ໃນຕະຫຼອດໄລຍະ 105 ປີຜ່ານມາ. ເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກຄອມມູນິດຈີນ, ປະຊາຊົນຈີນອ້າຍນ້ອງຈະສາມາດບັນລຸໝາກຜົນອັນໃຫຍ່ຫຼວງໃນການຟື້ນຟູຄວາມສີວິໄລຂອງຊາດຈີນ, ບັນລຸເປົ້າໝາຍ 100 ປີ ເຫດການທີສອງ, ນຳເອົາປະເທດຊາດກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ ຕາມສີສັນພິເສດຂອງຈີນຢ່າງແນ່ນອນ. ພັກ, ລັດ ແລະ ປະຊາຊົນລາວຢືນຢັນຢ່າງໜັກແໜ້ນວ່າ ຈະເຮັດສຸດຄວາມສາມາດຂອງຕົນຮ່ວມກັບພັກ, ລັດ ແລະ ປະຊາຊົນຈີນອ້າຍນ້ອງ ເພື່ອປົກປັກຮັກສາ ແລະ ເພີ່ມພູນຄູນສ້າງສາຍພົວພັນອັນເປັນມູນເຊື້ອທີ່ດີງາມ ລະຫວ່າງສອງປະເທດລາວ-ຈີນ ໃຫ້ສືບຕໍ່ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ ເພື່ອປະກອບສ່ວນເຂົ້າໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ ເພື່ອປົກປັກຮັກສາສັນຕິພາບ, ສະຖຽນລະພາບ, ຄວາມຍຸຕິທຳ ແລະ ການຮ່ວມມືເພື່ອການພັດທະນາຢູ່ໃນພາກພື້ນ ແລະ ໃນໂລກ. ສ່ວນສະຫາຍ ນາງ ຟາງ ຫົງ ກໍໄດ້ກ່າວເຖິງຜົນສຳເລັດຂອງພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ທີ່ໄດ້ຈັດຂຶ້ນຫວ່າງບໍ່ດົນມານີ້, ໂດຍສະຫາຍເລຂາທິການໃຫຍ່ ສີຈິ້ນຜິງ ໄດ້ກ່າວສຸນທອນພົດອັນສຳຄັນ, ເຊິ່ງໄດ້ທົບທວນຄືນຂະບວນການຕໍ່ສູ້ອັນສະຫງ່າລາສີຕະຫຼອດ 105 ປີຂອງພັກຢ່າງຮອບດ້ານ, ສະຫຼຸບຢ່າງເລິກເຊິ່ງກ່ຽວກັບຄຸນລັກສະນະອັນດີເລີດ ແລະ ລະຫັດລັບແຫ່ງຄວາມສຳເລັດ ທີ່ເຮັດໃຫ້ພັກຄອມມູນິດຈີນສາມາດຂະຫຍາຍຕົວ ແລະ ສ້າງຜົນງານອັນສະຫງ່າງາມຢ່າງບໍ່ຢຸດຢັ້ງ, ພ້ອມທັງໄດ້ວາງທິດທາງແຜນຍຸດທະສາດອັນສຳຄັນ ໃນການຍຶດໝັ້ນການນຳພາຮອບດ້ານຂອງພັກໃນຍຸກສະໄໝໃໝ່ ແລະ ເສັ້ນທາງກ້າວເດີນໃໝ່, ການຊຸກຍູ້ຄວາມທັນສະໄໝແບບຈີນ ແລະ ການຍຶດໝັ້ນບໍລິຫານພັກຢ່າງເຂັ້ມງວດຮອບດ້ານຢ່າງບໍ່ຫວັ່ນໄຫວ. ສະຫາຍ ຄຳພັນ ເຜີຍຍະວົງ ໄດ້ກ່າວວ່າ, ການຈັດພິທີໃນຄັ້ງນີ້ເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອທີ່ມີມາແຕ່ດົນນານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່. ພ້ອມທັງຕີລາຄາສູງຕໍ່ຄຳເຫັນຂອງສະຫາຍທູດ ຟາງ ຫົງ ທີ່ໄດ້ກ່າວເຖິງຜົນງານ ແລະ ວິລະກຳອັນລ້ຳເລີດຂອງພັກຄອມມູນິດຈີນ ໃນການນຳພາຊີ້ນຳປະຊາຊົນຈີນອ້າຍນ້ອງເຮັດສຳເລັດພາລະກິດຂອງພັກ, ຂອງຊາດ, ກໍຄືການເຮັດສຳເລັດເປົ້າໝາຍສູ້ຊົນ 100 ປີ ເຫດການທຳອິດ ແລະ ເປັນພື້ນຖານອັນໜັກແໜ້ນໃຫ້ແກ່ການຫັນເປັນທັນສະໄໝ ຕາມແນວຄິດສີຈິ້ນຜິງ ວ່າດ້ວຍການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່ ກໍຄືການຕໍ່ສູ້ເພື່ອບັນລຸເປົ້າໝາຍ 100 ປີ ເຫດການທີສອງ ແລະ ຄວາມມຸ່ງໝັ້ນໃນການຟື້ນຟູຄວາມຈະເລີນຮຸ່ງເຮືອງຂອງຊົນຊາດຈີນ. ທ່ານຜູ້ຊົມ, ກອງປະຊຸມສະໄໝວິສາມັນເທື່ອທີໜຶ່ງຂອງສະພາແຫ່ງຊາດຊຸດທີ 10 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາທີ 10 ກໍລະກົດ 2026 ນີ້, ເຊິ່ງກອງປະຊຸມຈະໄດ້ພິຈາລະນາຕົກລົງບັນຫາສຳຄັນ ແລະ ຮີບດ່ວນ ເປັນຕົ້ນ ຈະຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ແລະ ອື່ນໆອີກທີ່ສຳຄັນ. ທ່ານ ບຸນຈັນ ສີວົງພັນ ຄະນະປະຈຳສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ກ່າວວ່າ ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຕາງໜ້າຄະນະປະຈຳສະພາແຫ່ງຊາດ ແຈ້ງມາຍັງບັນດາທ່ານ ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວຜູ້ແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຮັບຊາບວ່າ ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 6 ເຖິງວັນທີ 10 ກໍລະກົດ 2026 ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ, ເຊິ່ງຈະໃຊ້ເວລາທັງໝົດ 5 ວັນ ເພື່ອພິຈາລະນາ ແລະ ຕົກລົງບັນຫາສຳຄັນ ແລະ ຮີບດ່ວນ ດັ່ງນີ້. ສຳລັບວຽກລັດຖະບານມີຢູ່ສີ່ເນື້ອໃນຕົ້ນຕໍດັ່ງນີ້. ເນື້ອໃນທີໜຶ່ງ ຈະໄດ້ພິຈາລະນາຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ເນື້ອໃນທີສອງ ຈະໄດ້ພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ເນື້ອໃນທີສາມ ຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດສະບັບສ້າງຂຶ້ນໃໝ່. ເນື້ອໃນທີສີ່ ເນື້ອໃນສຸດທ້າຍກໍແມ່ນກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ. ສຳລັບບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ເນື້ອໃນຂອງລັດຖະບານນັ້ນ ໄດ້ຕົກລົງເປັນເອກະພາບກັນມີຢູ່ສອງບົດດັ່ງນີ້. ບົດທີໜຶ່ງ ຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ບົດປະກອບຄຳເຫັນທີສອງ ແມ່ນຕໍ່ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ສຳລັບກອງປະຊຸມສະພາໃນຊຸດນີ້ ກໍຄືບັນດາທ່ານ ບັນດາສະຫາຍຮູ້, ສະພາແຫ່ງຊາດພວກເຮົາຈະໄດ້ຮັບຮອງເອົາສີ່ມະຕິຕົ້ນຕໍ ຕໍ່ເນື້ອໃນທີ່ໄດ້ກ່າວມາຂ້າງເທິງນັ້ນ ຄືດັ່ງນີ້. ມະຕິທີໜຶ່ງ ແມ່ນຈະໄດ້ຮັບຮອງເອົາບົດລາຍງານເນາະ, ບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ມະຕິທີສອງ ແມ່ນມະຕິຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ມະຕິທີສາມ ມະຕິຮັບຮອງເອົາກົດໝາຍວ່າດ້ວຍຄັງເງິນແຫ່ງລັດ. ມະຕິທີສີ່ ມະຕິຮັບຮອງເອົາກົດໝາຍວ່າດ້ວຍງົບປະມານແຫ່ງລັດ. ທັງໝົດນັ້ນແມ່ນບັນດາເນື້ອໃນຂອງກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນນາມຕາງໜ້າໃຫ້ແກ່ຄະນະປະຈຳສະພາແຫ່ງຊາດ ຂໍເຊີນຊວນບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວພວກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ທຸກຊັ້ນຄົນໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຈົ່ງພ້ອມກັນຕິດຕາມການດຳເນີນກອງປະຊຸມດັ່ງກ່າວ ຕາມສິດ ແລະ ໜ້າທີ່ຂອງຕົນ. ຂໍຖືໂອກາດນີ້ແຈ້ງໃຫ້ບັນດາທ່ານຮັບຊາບວ່າ ໄລຍະການດຳເນີນກອງປະຊຸມ ຫ້ອງວ່າການສະພາແຫ່ງຊາດ ໄດ້ຕັ້ງໜ່ວຍງານຮັບຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຮັບເອົາຄຳຄິດຄຳເຫັນ ແລະ ຄຳສະເໜີໂດຍກົງຈາກປະຊາຊົນ ທີ່ຈະສົ່ງໄປຍັງກອງປະຊຸມສະພາແຫ່ງຊາດ, ເຊິ່ງບັນດາທ່ານສາມາດຕິດຕໍ່ ແລະ ສົ່ງໄດ້ສາມວິທີຄືດັ່ງນີ້. ສາຍດ່ວນ 156 ນັບແຕ່ວັນທີ 3 ເຖິງວັນທີ 10 ກໍລະກົດ 2026 ໃນໂມງລັດຖະການ. ອີເມວ nalao.156@gmail.com, ແອັບລາວນາ ຫຼື LAONA. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ, ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້, ໂຄສົກທັງສອງພ້ອມກັບທີມຂ່າວພາກຄ່ຳ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.